ພໍຢູ່ບໍ່ໃນມັນນະ? ບໍ່ພໍແລ້ວ. ໂອ້ ຢາກ ກວ້າງບໍ່ກວ້າງຢູ່. ຊິເອົາຫຍັງແດ່ນີ້ ນີ້ ຖາມນີ້. ໝາກແຕງ ໝາກສາລີ. ໝາກແຕງ ໝາກສາລີບໍ່? ຈ້າ. ອໍ. ແຕງ ໝາກສາລີ ໝາກຖົ່ວນີ້ແຫຼະ. ທ່ານໝໍຄືບໍ່ນຸ່ງເສື້ອແລ້ວບາດນີ້? ໂອ້ ເສື້ອກໍບໍ່ຍອມນຸ່ງບາດນີ້. ໄປນຸ່ງນີ້ ໄປນຸ່ງເສື້ອກ່ອນ. ຮ້ອນແນວໃດນີ້. ເນາະ. ໂອ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບ່າວຈ່ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວຈ່ອຍກໍໄດ້ມາຫາທາງທ່ານໝໍອີກແລ້ວພີ່ນ້ອງເອີຍ ມາຢ້ຽມມາຢາມຖາມຂ່າວເນາະ ວ່າເປັນຈັ່ງໃດພີ່ນ້ອງເອີຍ. ມື້ນີ້ກໍໄດ້ໄປເບິ່ງໄປຊົມນຳກັນ ບໍ່ຊັກຊ້າເສຍເວລາເນາະ ຢູ່ທີ່ບ້ານຂອງທ່ານໝໍພີ່ນ້ອງເອີຍ. ໂອ້ ເພິ່ນຢູ່ໃສເດ້ບາດນີ້? ອ້າວ ຄືບໍ່ເຫັນຄົນຢູ່ເຮືອນເນາະ ມີຄົນຢູ່ຢູ່ບໍ່? ເອົາແລ້ວ ເຮັດສວນແລ້ວບາດນີ້. ປາໂທ້ ເຮັດສວນໄຮ່ ຊິປູກເຂົ້າໃສ່ນຳບໍ່ນີ້ນະ? ໂອ້ ປູກໝາກຖົ່ວໝາກແຕງ ປູກແລ້ວບໍ່ນີ້ ຫຼືວ່າຍັງ? ບໍ່ ປູກແລ້ວຕົວນີ້. ປູກແລ້ວນີ້ກ່ອນ ອັນນີ້ ອັນນີ້ຮະ ຈົງອັນນີ້. ໂດຍ ໂດຍ ໂດຍ. ພໍຢູ່ບໍ່ໃນມັນນະ? ບໍ່ພໍແລ້ວ. ໂອ້ ຢາກ ກວ້າງບໍ່ກວ້າງຢູ່. ຊິເອົາຫຍັງແດ່ນີ້ ນີ້ ຖາມນີ້. ໝາກແຕງ ໝາກສາລີ. ໝາກແຕງ ໝາກສາລີບໍ່? ຈ້າ. ອໍ. ແຕງ ໝາກສາລີ ໝາກຖົ່ວນີ້ແຫຼະ. ທ່ານໝໍຄືບໍ່ນຸ່ງເສື້ອແລ້ວບາດນີ້? ໂອ້ ເສື້ອກໍບໍ່ຍອມນຸ່ງບາດນີ້. ໄປນຸ່ງນີ້ ໄປນຸ່ງເສື້ອກ່ອນ. ຮ້ອນແນວໃດນີ້. ເນາະ. ໂອ້ ເຮັດຮຽບຮ້ອຍເນາະ ອັນນີ້ປູກຮຽບຮ້ອຍ. ປູກ ປູກ. ອໍ ໄດ້ສວນກວ້າງບາດນີ້ ສອງເຖົ້າເຮັດ ພີ່ນ້ອງຜູ້ ຈູດໄປແລ້ວກໍຈັບນີ້ກໍ ປານນັ້ນມັນ ຝົນຕົກໃສ່ມັນປົ່ງ ເຮົາກໍສັບອອກເນາະ ກິ່ງໄມ້ກິ່ງຕອກ. ຕົວນ້ອຍນີ້ກໍຂຸດອອກເລີຍແຫຼະ. ໂອ້ ດິນກໍດີຢູ່ເດ້ນີ້ ໄຄກວ່າຢູ່ພຸ້ນເດ້ນີ້. ໄດ້ກິນບໍ່ໄດ້ກິນແຫຼະ. ລອງເບິ່ງນີ້ແຫຼະເນາະ. ລອງເບິ່ງ ຕາມທີ່ເຂົາໄດ້ກິນ ມັນອ່ອນຢູ່. ໂອ້ ຝົນຕົກມາ ໃຫ້ທ່ານໝໍໄປນຸ່ງເສື້ອກ່ອນ ລອງເບິ່ງລາວຂຸດ ລາວຊິຂຸດເປັນຊ່ຳໃດ. ໂອ້ ພີ່ນ້ອງເອີຍ ແກ່ແຂ້ງໄປແລ້ວ ແກ່ແຂ້ງໄປແລ້ວທ່ານໝໍ. ປາໂທ້ ເພິ່ນພາກັນເຮັດ ພີ່ນ້ອງເອີຍ ພາກັນເຮັດ ພາກັນສັບອອກເນາະ. ດີ ດີ ດີແລ້ວ ດີແລ້ວ ຊິໄດ້ມີແນວຢູ່ແນວກິນ. ຊິປູກໝົດນີ້ເລີຍບໍ່? ຊິຈູດນີ້ບໍ່? ແມ່ນແຫຼະ. ອໍ ປູກໝົດເນາະ. ແທນໄດ້ປູກ. ກໍແທນໄດ້ປູກແຫຼະ ມັນອອກຊ່ຳໃດກໍກິນຊ່ຳນັ້ນເນາະ. ເຈົ້າ ມັນບໍ່ອອກກໍຄືວ່າມັນບໍ່ອອກຫັ້ນແຫຼ້ວ. ເຈົ້າ ເຈົ້າ ເຮົາກໍເວົ້າບໍ່ໄດ້ຄືກັນ. ແນວໃດມື້ນີ້ມີຄົນເຂົ້າມາຫາແລ້ວບໍ່? ບໍ່. ມື້ນີ້ບໍ່ມີບໍ່? ຊິເອົາມັນຕົ້ນມາຊຳໃສ່ແດ່. ອໍ ເປັນນີ້ແຫຼະ ມັນຖ້ວມຂຶ້ນລຳ ມັນຕົ້ນເນາະ. ນັ້ນແຫຼະ ນັ້ນແຫຼະ ເຮັດໄປ ເຮັດໄປ ສອງເຖົ້າເຮັດໄປໂລດ. ແມ່ນ. ເຮົາບໍ່ເຮັດກໍບໍ່ໄດ້ກິນ ຄືວ່າແຫຼະ. ເຮົາເຮັດໃຄແດ່ ໝູ່ໄດ້ກິນ ເຮົາກໍໄດ້ກິນ ເຮົາບໍ່ໄດ້ຊື້ເດ້ ເຮົາປູກເອງ. ປູກແລ້ວບໍ່ໄດ້ກິນເລີຍ ຈຳເປັນແຫຼະ. ຈຳເປັນແລ້ວ ປູກບໍ່ໄດ້ກິນນີ້ ຕ້ອງໄດ້ກິນນະ ບໍ່ນ້ອຍກໍຫຼາຍນະ ຄັນໄດ້ເຮັດແຫຼະ. ແມ່ນ ຕົ້ນໜຶ່ງສອງຕົ້ນກໍໄດ້ກິນຢູ່ແລ້ວ. ແມ່ນ. ເຖິງວ່າມັນອອກບໍ່ໝົດກໍໄດ້ເນາະ. ໂອ້ ເຄີຍປູກໄວ້ແລ້ວ ຝົນຕົກມັນກໍອອກເລີຍ. ແມ່ນຫັ້ນແລ້ວ ພໍດີແຫຼະ. ແລ້ວກໍເຮົາຊື້ປຸ໋ຍແລ້ວມາຫົດໃສ່ ຢອດໃສ່. ຢອດໃສ່ ນີ້ແຫຼະພີ່ນ້ອງ ຕໍຕົວໃດໃຫຍ່ໆກະຫັນອອກ. ຢ່າດອກ ຕໍໃຫຍ່ນີ້ມັນປົງເຮົາກໍສັບບາດນີ້. ມັນກົນອອກຕໍຢູ່. ແປວ່າພໍ່ໃຫຍ່ນີ້ເຄີຍເຮັດສວນມາກ່ອນໄດ໋ນີ້ເນາະ. ເຈົ້າ ເຈົ້າ. ອໍ ນີ້ແບບວ່າປູກອັນນັ້ນນີ້ ປູກແຖວນີ້ກໍໄດ້ນີ້ ທີ່ວ່າ ແມ່ນແຫຼະ ຕົ້ນຫອມຕົ້ນຫຍັງນີ້ ນີ້ ເຄຍໆອອກຕົງນີ້ ເຮົາກໍມາປູກນີ້ ໃຫ້ເປັນລັອກເປັນຮ່ອງເປັນຮ່ອງເປັນຮ່ອງຫັ້ນນະ ເປັນໜານເປັນໜານ ເຮັດເປັນແລ້ວວ່າເປັນໜານ. ເປັນໜານຂຸດໆໆໆ ແລ້ວ ແມ່ນ ເປັນຄູເປັນຄູນ້ອຍໆໜຶ່ງຫັ້ນນະ ມັນຂັ້ນໄວ້ນະ ແບບປູກ ເຂົາຫວ່ານຜັກກາດນັ້ນນະ. ແມ່ນ ແມ່ນໆໆ ເຮັດໄດ້ຢູ່ແລ້ວວ່າ ນີ້ແລ້ວນີ້ມັນຊຸ່ມຢູ່ນີ້ ເອົາຈັກສອງສາມໜານນີ້ກະ ຂຸດໄປມັນຍາມຝົນມັນບວມ ມັນຕາຍເດ້. ນັ້ນແຫຼະ ເຮົາປູກ ສັບໆແລ້ວຫວ່ານໂລດ ມັນເກີດແລ້ວມັນບໍ່ຕາຍ. ບໍ່ໄດ້ປູກພໍໄດ້ກິນເນາະ ຄືຜັກບົວຜັກຫຍັງນີ້ແຫຼະ. ຜັກຫອມເລີຍ ເອີ. ຮະ? ບໍ່ ຂຸດເປັນໜານ. ບໍ່ ຂຸດເປັນໜານຊື່ໆ ພໍໄດ້ກິນ. ແບບວ່າພໍໄດ້ໃຊ້ແຈ່ວໃຊ້ຈຸຫັ້ນນະ ມັນຕາຍແລ້ວກໍຕາຍແລ້ວ ເຮັດແນວໃດຊະ ພໍໄດ້ໃຊ້ແຈ່ວ. ຢ່າໄປໃຫ້ທ່ານໝໍຊິມາລອງຂອງນີ້ຢູ່ບໍ່ຈັກ ລອງຂອງແລ້ວບໍ່ທ່ານໝໍ? ລອງກັບໜາມແລ້ວບໍ່ຂອງ ຄາ ນີ້ແຫຼະພີ່ນ້ອງເອີຍ ເພິ່ນຊິປູກ ໂອ້ ປູກພໍໄດ້ກິນ ສອງເຖົ້າເພິ່ນເຮັດພີ່ນ້ອງເອີຍ ໄຟໄໝ້. ເອົາມັນມາໃສ່ໃຫ້ ເຮົາກໍເຮັດສວນມັນ ຂາຍມັນ ໄດ້ຄືກັນຫັ້ນແຫຼ້ວ ຄັນອັນນັ້ນກໍໄດ້ ຄັນດຸໄດ້. ໂອ້ ລະມັນກໍເຂົາແກ່ມາໃຫ້ແຫຼະ ຢູ່ເຮືອນພຸ້ນ ສັບໆໆ ປູກຫ່າງໆ. ບໍ່ ນີ້ກໍ ນີ້ ບ້ານນັ້ນປູກໂຮງເລື່ອຍ ກໍດິນວ່ານີ້ແຫຼະ ລາວປູກ. ປູກແລ້ວແຫຼະ ພໍໄດ້ເງິນຍ້ອນໄດ້ ຕົ້ນສອງຕົ້ນກໍໄດ້ສອບໜຶ່ງສອງສອບກໍເອົາເລີຍ. ເອົາຂຸດໆໆໆ ແລ້ວຈຳໃຈ ຄືຂຸດຕູນ. ເອີ ໄດ້ກັນເອົາແລ້ວແຫຼ້ວ ເພິ່ນໃຫ້ປູກຢູ່. ເບິດແລ້ວບໍ່ນີ້? ເບິດນີ້ນາ ມັນກິນຫຼາຍຈັງ. ເກັບຈູດໄຟແດ່ທ່ານໝໍ. ຖົງມັນນະ ມັນຍັງບໍ່ຫົກ. ປູກເບິດແລ້ວ. ຄືພວກນີ້ກໍຮອດບໍ່ 20 ແມັດ. ຖົງນ້ອຍໆດອກເນາະ. ທົ່ວລະ ຢາຍທົ່ວແຖວນີ້. ຍັງແຖວນັ້ນແຫຼະ. ດຽວເຮົາຊິຊື້ມາໃຫ້ອີກ ມື້ໜ້າພຸ້ນແຫຼະ. ອອກແລ້ວ ເຕັມຍະແລ້ວແຫຼະ. ມັນອອກເບິ່ງເອົານີ້ ເອົາ ມັນອອກແລ້ວຂະຫຍາຍເນາະ. ຢ້ານຫຼົງກັນບໍ່ ນຸ່ງເສື້ອຄ້າຍໆກັນນີ້? ຮະ? ຢ້ານຫຼົງກັນບໍ່ ນຸ່ງເສື້ອຄ້າຍກັນແທ້? ປູກແຕ່ມະອຶໃຫ້ເຕັມນີ້ແຫຼະ. ແຕ່ທຳມະດາເຮົານີ້ນະ. ປູກໂລດ ຄັນແລ້ວມັນເປັນໃຫ້ກໍໄດ້ກິນ. ປູກຕົວຮອກຕົວແຮ່ໄວ້ກົກມັນ. ຄົບມັນນະ ຊິປູກ. ດຽວກໍເຂົາປູກໃຫ້ມັນແປນ ເພາະນັ້ນກໍມັນແປນນີ້ ເຂົາກໍຊິປຸກເຮືອນໃສ່ໂລດແລ້ວນີ້. ເອີ ເອີ ຂ້ອຍວ່າເດ້. ພໍດີຄົນໃນເຂົາແປນ. ພໍດີແຫຼະ ເຮັດໂລດ ເຮົາກໍໄດ້ຂອງປູກຂອງຝັງ ເຂົາກໍໄດ້ດິນ ໄດ້ຕົ້ນ ໄດ້ດິນແປນ. ເອີ ຄະແລມເຂົາໃຫ້ເຮັດຕົວະ. ໃສ່ເບົາກ່ອນເດີ. ໃສ່ເບົາເລີຍ. ນີ້ແຫຼະພີ່ນ້ອງເອີຍ ເພິ່ນກໍຊ່ອຍກັນເຮັດ. ຕົວແດດ ເຮັດແຕ່ເຊົ້າ ເຮັດແຕ່ເຊົ້າແດດແລ້ວ. ແດດໄດ໋. ເຮັດຫຍັງຊິບໍ່ແດດ ແດດໝົດແລ້ວ ຖາມເອົາ. ດຽວຝົນຕົກລິນກໍ ໂອ້ຍ ຝົນຕົກບ່ອຍແທ້. ໜາວອະ ໜາວ. ອັນໃດກໍບໍ່ດີເດ້. ມັນຍັງຊິຕົກຢູ່ໄດ໋ ທ່ານໝໍເອີຍ ຝົນ. ມານັ່ງພີ້ນຳ ພໍ່ໃຫຍ່ຊິຖາມ. ຖ່າຍ. ຫື? ຈັບສຽມບໍ່? ບໍ່ຈັບກໍຢ່ານະ ນັ່ງນີ້ ຖາມ. ເຊົ້າຮົ່ມບໍ່? ຮ້ອນແດດ. ປູກໄປແຕ່ເຊົ້າພຸ້ນເນາະ. ສວນ. ແມ່ນແຫຼະ. ແຕ່ວ່າຊິເອົາເມັດຫຍັງແດ່ນີ້ ຊິໃຫ້ຊື້ໃຫ້ນີ້? ໝາກແຕງ ໝາກແຕງ ໝາກສາລີ ໝາກຖົ່ວນີ້ແຫຼະ. ໝາກຖົ່ວ ຜົນລະປູກນີ້ແຫຼະ. ເອົາແບບນີ້ເນາະ ເອົາແບບກິນງ່າຍໆ ແນວຊິໄດ້ກິນ ໄດ້ກິນໄວເນາະ. ເອີ ແນວກິນໄວນະ ມັນອອກໃຫ້ ເອີ ໝາກຖົ່ວຍາວໆ ປູກ ຖົ່ວຫຍັງກໍຢ່າມັນແຫຼະ ໃຫ້ມັນເກີດ. ຖ້າມັນເກີດ ດຽວກໍໄດ້ກິນ. ແບບຖົ່ວພຸ່ມ ຖົ່ວຍາວ ດຽວຊິເບິ່ງໃຫ້ ເຮົາປູກໃສ່ແຄມຮົ້ວມັນຂຶ້ນຮົ້ວ. ນີ້ແຫຼະ ຖົ່ວຍາວ ຖົ່ວພຸ່ມເຮົາປູກກາງກໍໄດ້. ແມ່ນໆໆ ຄ່ອຍປູກຄ່ອຍຫຍັງນັ້ນແຫຼະ ຖ້າມັນຍັງຊິໄດ້ກິນ ພາກັນເຮັດນີ້ແຫຼະ ສອງເຖົ້າ. ເອົາ ກິນເຂົ້າກັບຫຍັງມື້ນີ້ນະ? ກັບປາ ກັບປາຄືເກົ່າ ຕົ້ມປາ ແຈ່ວ ເຢັນ ເຮັດຫຼາຍເມນູເນາະ ຕົ້ມ ປົ່ນ ປີ້ງ ຈີ່ ໂອ້ ຫຼາຍ ຄົບ ຄົບສຳມະປີສຳມະພັດ ກັບໃນໝູແດ່ ໃນອາມາຍ ປູກໃນໝູນຳບໍ່? ໂອ້ ດຽວໆ ເຂົ້າຕະຫຼາດກ່ອນ ຊື້ມືໃໝ່ພຸ້ນແຫຼະ. ຍາຍປູກຫຍັງກໍຍາຍໃສ່ຖົ່ວ ແລ້ວໄປມາອອກແລ້ວສະຫຼັບຊັບຊ້ອນກັນ ໂອ້ ເຕັມຍາເລີຍ. ແມ່ນຫັ້ນແລ້ວ ຄອຍເບິ່ງແບ້ເບິ່ງນັ້ນແລ້ວ ເຂົາ ງົວຄວາຍແລ້ວຫາ ກະເຮັດຮົ້ວເອົາ ເຈົ້າບໍ່ເຮັດຮົ້ວບໍ່ໄດ້ກິນເດ້. ໂອ້ ແມ່ນແຫຼະ ເຮັດຮົ້ວ ເປີດງົວຄວາຍ ເອົາຈຸແລແບ້ ໂອ້ ເຮັດແນວລະ ໄດ້ສະແລມດຳໜຶ່ງກໍດີເນາະ ເອົາສະແລມຕົວດຳກໍໄດ້ເດ້ເນາະ ເຮັດເປັນຮົ້ວມັນ ແມ່ນແຫຼະ ມັນກໍຍັງຢູ່ເດ້ ຄັນວ່າມີຫວາ ພໍໄດ້ອັນນັ້ນພີ່ນ້ອງ 3 ລ້ານໜຶ່ງ ແຕ່ມັນກໍບໍ່ມີສະແລມແລ້ວ. ເອີ ແຕ່ວ່າ ເດ້ ປູກຄານີ້ ປູກຄານີ້ນີ້ ອັນນີ້ຈັບໄວ້ນີ້ ບໍ່ປູກ ດິນໆ ວ່າໃຫ້ມັນແປນໝົດ ໂອ້ ດິນໂງ່ ປູກຊ່ຳນີ້ກໍພໍແລ້ວ ເປັນຫຼາຍແລ້ວ. ແມ່ນ ເຮັດພໍໄດ້ ແມ່ນແຫຼະ ກິນ ເລັກໆ ນ້ອຍໆ ພໍໄດ້ຮັບປະທານເນາະ. ແມ່ນ ນີ້ແຫຼະ ໄດ້ກິນໄປ ທ່ານໝໍເອີຍ ລຸງຄຳໄຊເອີຍ ເຮັດ ພາກັນເຮັດນີ້ແຫຼະ ແນວໃດກໍຈູດເກັບ ຄ່ອຍຈູດ ຄ່ອຍກວດໄປ ມັນຍັງຊິໄດ້ແປນໄປນຳ. ເຮົາກໍຢູ່ ເພິ່ນກໍໃຫ້ປູກ ເຮົາກໍຕ້ອງເຮັດແຫຼະ ຫຼືວ່າຊິ ນີ້ກໍແລ້ວແຫຼະ ເອົາຄະນີ້ແຫຼະ ເອົາຫຼາຍແຫຼະ. ແມ່ນແຫຼະ ຫຼາຍໄປມັນກໍ ມີແນວອ້ອມ ນີ້ໄປຈະໄດ້ ໄມ້ໜຶ່ງກໍອ້ອມຮອບມານີ້ ມັນບໍ່ມີແນວອ້ອມ ບໍ່ມີແນວອັນນັ້ນມັນເນາະ. ໂອ້ ມັດຫົວເລີຍ ອ້ອມໄປຈະແລ້ວເລີຍ ປຸ້ ເຈົ້າບໍ່ຫຼາຍ ມັນບໍ່ມີໄມ້ ບໍ່ມີແນວອັນນັ້ນນີ້ເນາະ. ແມ່ນ ປູກໄວ້ກໍບໍ່ມີໄມ້ ຖ້າວ່າມີກໍຢາກປູກໝົດເນາະ ຖ້າມີນີ້. ແມ່ນ ຖ້າມີແນວອ້ອມນີ້ປູກໝົດບໍ່ນີ້? ເອີ ມີແນວອ້ອມນີ້ປູກໝົດ. ອໍ ປູກໄປເລື້ອຍໆເນາະ ເພິ່ນໃຫ້ປູກຢູ່. ແມ່ນ ວັນນີ້ກໍເຈົ້າລຸງຄຳໄຊເພິ່ນກໍສັບຕັ້ງແຕ່ເຊົ້າພຸ້ນ ກວດ ຄ່ອຍກວດ ໂອ້ ກັບທ່ານໝໍເນາະ. ແມ່ນ ຄ່ອຍເຮັດຊ່ອຍກັນ ສອງເຖົ້າດີແລ້ວ. ແມ່ນ ອອກກຳລັງກາຍນຳ. ແມ່ນ ນີ້ກໍຕອນແລງອະ ສັບນີ້ກໍໝົດແລ້ວ. ສັບ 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 ສັບເອົາ ສັບເອົາ ລອງສັບໄປເລື້ອຍ ເຮັດໄປເລື້ອຍ ມັນຊິໄດ້ເປັນ ຊິໄດ້ກິນຂອງທີ່ເຮົາປູກ. ເອີ ປູກເຕັມເລີຍ ເຮົາມີປູກແລ້ວ ຫວ່ານປູກໃຫຍ່ ງາມໂພດ. ນີ້ແຫຼະ ເອົາຢາສີດ ຢານ້ຳມັນ ບໍ່ເຖິງຂະໜາດນັ້ນກໍໄດ້ນະ ມັນແບບໃສ່ປຸຍຢອດໆ ເລັກໆ ນ້ອຍໆ ກໍໄດ້. ບໍ່ ເພິ່ນເອົາມາຈ່າຍ ເອົາໃຫ້ຟຣີ. ເອີ ໃຫ້ຟຣີ. ອໍ ສີດ ເພິ່ນມາຈ່າຍໃນວັດ. ເຈົ້າກໍໄດ້ບໍ່? ໄດ້ແຫຼະ. ອໍ ກໍລອງເອົາມາສີດ ລາຄາ 1000 ກວ່າ ເພິ່ນລົງໃຫ້ 900 ປາຍ. ຊື້ເອົາຖົງນ້ອຍໆກໍໄດ້ດອກ ມາຢອດໃສ່ ເຮົາບໍ່ໄດ້ໃຊ້ຫຼາຍປານນັ້ນ. ຊື້ເອົາທີ່ເຂົາໃຫ້ໃສ່ຖົງຢາງ. ເອີ ນັ້ນແຫຼະ ເຮົາ 20 ລິດກໍທົ່ວແລ້ວນີ້ ແລ້ວປົນຢາຄຸ ແລ້ວຢອດ ຢອດ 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 ຢອດໃສ່ແມ່ນ ສີດໝົດ. ເອີ ມັນຄືເຂົ້າຄືຫຍັງ ເອີ ສີດນີ້ມາຫົດເອົານະ. ອັນນີ້ມາຫົດເອົາເທື່ອເລັກເທື່ອນ້ອຍຊື່. ອັນນີ້ປູກຖົ່ວຢູ່ເຮືອນຍາມແລ້ງນະ. ບໍ່ໄດ້ໃສ່ປຸຍ ເອົານ້ຳຢານັ້ນຫົດ ນ້ຳຫົວເຊື້ອມັນ ຫົດ. ບໍ່ໄດ້ຝັນຫຍັງບໍ່ນອນ? ໂອ້ຍ ຝັນຫຍັງ ເມື່ອຍຈັບນີ້ແລງວານນີ້ ນອນຈັກທີ ນອນແບບບໍ່ຮູ້ເມື່ອໂຕເລີຍຕິ. ເອີ ປຸກສາມເທື່ອກໍບໍ່ລຸກເລີຍ. ນອນ ມັນບໍ່ມີແນວຮ້ອງເພງໃສ່ຫູເລີຍເນາະ. ເອີ ສະບອກສະບາຍແຫຼະ ນອນ. ນອນສະດວກສະບາຍແລ້ວກໍດີແຫຼະ. ເອົາແຫຼະ ຄ່ອຍເຮັດໄປ ເມື່ອຍກໍເຊົາ ສອງເຖົ້າເນາະ. ນັ້ນແຫຼະ ນັ້ນແຫຼະ. ຄ່ອຍເຮັດ ຄ່ອຍຖູ ຄ່ອຍໄຖໄປນັ້ນແຫຼະ. ອັນນັ້ນເຂົາເຮັດໄປຈັກສັງກະສີໄປຈັກນັ້ນ. ເອີ ເຮັດເຮືອນ ອັນນັ້ນແຫຼະ ໃຫ້ເພິ່ນນີ້ແຫຼະຢູ່ ໃຫ້ຜູ້ໃດຢູ່? ເຈົ້າດິດຍາລອນນີ້ແຫຼະຫວາ. ຢ້ານວ່າເຂົາມາ ຕ້ອງນຳເຂົາ ແລ້ວກໍເຂົາມາປຸກໃຫ້ ຢ້ານວ່າຈະໄດ້ເຮືອນໄດ້ຊານ ມັນລົມເລີຍ. ເປັນຫຍໍ້ຂຶ້ນ. ໂດຍ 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 ຢ່າເຂົາແລ້ວ ຢ່າເຂົາແລ້ວເນາະ ເຈົ້າຂອງເຂົາ. ນີ້ແຫຼະ ເຈົ້າກໍປູກແຖວນອນນີ້ກໍສະບາຍ. ເອີ ມັນຊ່ວຍປູກ ຫົວ ໂອ້ ຊາວຊິກິນ ຊາວຊິປິດ ນີ້ແຫຼະ. ກິນໄປ ໄດ້ໄປ ເຮັດໄປ ຄ່ອຍເຮັດໄປແຫຼະລຸງເອີຍ ມັນຍັງຊິໄດ້ກິນ. ຖົ່ວດໍ ຖົ່ວງັນ ຖົ່ວທຳມະດາເຮົານີ້. ອໍ ຊາວຊິກິນຍຳນະ ເອົາຖົ່ວທຳມະດານີ້ແຫຼະ ຖົ່ວງັນຫຼາຍມັນນານໄດ້ກິນເດ້. ເດືອນ 11 ພຸ້ນ ນັ້ນແຫຼະ ຖົ່ວດໍນີ້. ເຮົາຊື້ເປັນຖົງ. ແມ່ນຫັ້ນແຫຼ້ວ ມັນ ຖົ່ວເຮົາປູກໄຮ່ປູກສວນແຕ່ກີ້ເດ້. ໂດຍ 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 ໂດຍ. ໝາກໂມກໍ ໂອ້ ເອີ ດຽວຊິຊື້ມາໃຫ້ດອກ ປານນັ້ນຊິຊື້ມາໃຫ້ດອກ. ໄປ ໂອເຄ ຄລິບນີ້ກໍຊິບໍ່ມີຫຍັງຫຼາຍ ເຮົາຊິຂໍຈົບຄລິບໄວ້ກ່ອນພີ່ນ້ອງເອີຍ. ພົບພໍ້ກັບຄລິບຕໍ່ໄປເດີ ພໍ່ແມ່ພີ່ນ້ອງ FC ເນາະ. ສະຫວັດດີ ແລະ ສະບາຍດີ ສະບາຍດີເນາະ ໂອ້ຍ ພໍ່ແມ່ພີ່ນ້ອງ FC. ເອົ້າ ບ່າວຈ້ອຍບໍ່ນະ? ສະບາຍດີບ່າວຈ້ອຍ. ໂດຍ. ແຕ່ວ່າລາວເຮັດຢູ່ເຮັດກິນເກັ່ງຢູ່ບໍ່?